ເປັນຈັ່ງໃດຄວາມຮູ້ສຶກດຽວນີ້ ຄືວ່າເຮັດຊຸດໂຊມເຫງົາຫງອຍແທ້? ກໍເຫງົາແຫຼະເນາະ ມັນເຄີຍມີເດັກນ້ອຍ ມັນກໍຢາກເພິ່ນເມືອຢູ່ນຳລູກນຳຜົວ ເພິ່ນກໍດີໃຈນຳ ຖືກກັນ. ເພາະວ່າ ລູກໃຜຜົວມັນ. ລູກໃຜຜົວມັນ ແມ່ນລະ. ອັນຕໍ່ແລ້ວກໍລາວມາຮອດບໍ່ເດືອນນ້ອງຕຸກນີ້? ບໍ່ຮອດບໍ່? ຮອດ. ປະມານທິດບໍ່? ສອງທິດ 15 ມື້ບໍ່? ບໍ່ຮອດພຸ້ນດອກເນາະ. ຈັກມື້ແລ້ວສາ ພວກແບບເພິ່ນຢູ່ຖ້ຳຫະ ມື້ດຽວກັນເລີຍແຫຼະກັບມື້ຕຸກມາ. ອໍ ມື້ວ່າຮູ້ຂ່າວວ່າມີຄົນຢູ່ຖ້ຳເຈັດຄົນນະ ມື້ນັ້ນແຫຼະ. ກັບມື້ເຮົາປ່ອຍປາແຫຼະ ຈັກມື້ວັນຫຍັງ? ໂອ້ ແມ່ນເຂົ້າ 15 ມື້ແລ້ວບໍ? ຕັ້ງແຕ່ມື້ເຮົາປ່ອຍປາ ເພາະວ່າມື້ມາກໍວັນສິນແມ່ນບໍ່ເຈົ້າເວົ້າ? ເມືອກໍ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ ພີ່ນ້ອງເອີຍ. ໂດຍ ເປີດພາບຂຶ້ນເນາະ ຕອນແລງ ຫຼັງຈາກທີ່ຕຸກກັບລູກໄດ້ກັບເມືອເບິດແລ້ວ ພີ່ນ້ອງເອີຍ. ບາດນີ້ບັນຍາກາດຄ່ອນຂ້າງຈະງຽບເຫງົາໃນບ້ານນ້ອງແຕ ຈາກທີ່ເຄີຍສຽງຫົວເລາະເຮຮາ ພີ່ນ້ອງເອີຍເນາະ. ອໍ ໂທ້ ເຮືອນຮົ້ວລຸງວັນໄຊ ຄືແປນຄັກແທ້ອັນນີ້. ໂອ້ຍ ມີຜັກຫຍ້າ ມີຊີຊອມ ຊ່ຳຊິກິນອັນນີ້ເນາະ. ໂດຍ ໂດຍ ໂດຍ. ໂອ້ ຄັກໆໆໆໆໆ. ສະບາຍດີ. ໂດຍ ສະບາຍດີ. ຕະ ເອົາ ພີ່ນ້ອງເອີຍ ບາດທີນີ້ເນາະ ທາງເຮົາກະຊິໄດ້ໄປຖາມຄວາມຮູ້ສຶກຂອງນ້ອງແຕເພິ່ນ ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ ເປັນແນວໃດ ຄືວ່ານ້ອງຕຸກເມືອແລ້ວ ພີ່ນ້ອງເອີຍ. ນ້ອງຕຸກເມືອແລ້ວ ງຽບເຫງົາບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ? ກໍຄືຈາກເຄີຍຢູ່ນຳເດັກນ້ອຍ ເວົ້າງ່າຍໆຊະເນາະ. ຖ້າຄລິບນີ້ແລ້ວ ເຮົາກໍຊິເມືອແລ້ວ ພີ່ນ້ອງເອີຍ. ຄ່ຳແລ້ວບາດນີ້ ຄ່ຳແລ້ວ ຄ່ຳແລ້ວ. ໂຕ ໄປທາງໃດແລ້ວ? ອັນນີ້ຄືງຽບເຫງົາ ໄປຫາລີ້ໄຫ້ເບິດແລ້ວບໍ່ ຫຼືວ່າຈັ່ງໃດອັນນີ້? ຮະ ຄືວ່າເຮັດຄືອັນໄກ່ຖືກພາກແທ້ ເຫງົາຕຳຊວມຢູ່ນີ້. ສະບາຍດີນ້ອງແຕ. ຕົ້ມໝີ່ກິນ. ເບິ່ງຕັ້ງກ້ອງກ່ອນເດີ. ຊິດັງໄຟຕົ້ມໝີ່ບໍ່? ຮະ? ເຈັບກະເພາະຢູ່ຕອນນີ້. ຮະ? ອໍ ເຈັບກະເພາະ. ໂຕ ເປັນຈັ່ງໃດຄວາມຮູ້ສຶກດຽວນີ້ ຄືວ່າເຮັດຊຸດໂຊມເຫງົາຫງອຍແທ້? ກໍເຫງົາແຫຼະເນາະ ມັນເຄີຍມີເດັກນ້ອຍ ມັນກໍຢາກເພິ່ນເມືອຢູ່ນຳລູກນຳຜົວ ເພິ່ນກໍດີໃຈນຳ ຖືກກັນ. ເພາະວ່າ ລູກໃຜຜົວມັນ. ລູກໃຜຜົວມັນ ແມ່ນລະ. ອັນຕໍ່ແລ້ວກໍລາວມາຮອດບໍ່ເດືອນນ້ອງຕຸກນີ້? ບໍ່ຮອດບໍ່? ຮອດ. ປະມານທິດບໍ່? ສອງທິດ 15 ມື້ບໍ່? ບໍ່ຮອດພຸ້ນດອກເນາະ. ຈັກມື້ແລ້ວສາ ພວກແບບເພິ່ນຢູ່ຖ້ຳຫະ ມື້ດຽວກັນເລີຍແຫຼະກັບມື້ຕຸກມາ. ອໍ ມື້ວ່າຮູ້ຂ່າວວ່າມີຄົນຢູ່ຖ້ຳເຈັດຄົນນະ ມື້ນັ້ນແຫຼະ. ກັບມື້ເຮົາປ່ອຍປາແຫຼະ ຈັກມື້ວັນຫຍັງ? ໂອ້ ແມ່ນເຂົ້າ 15 ມື້ແລ້ວບໍ? ຕັ້ງແຕ່ມື້ເຮົາປ່ອຍປາ ເພາະວ່າມື້ມາກໍວັນສິນແມ່ນບໍ່ເຈົ້າເວົ້າ? ເມືອກໍວັນສິນ. ສະແດງວ່າ 15 ມື້ພຸ້ນໃດ໋ ບໍ່ໄດ້ຄາວດຽວໄດ໋ເນາະ. ກໍຖືວ່າຄວາມຜູກພັນກໍຫຼາຍເຕີບກັບຫຼານເນາະ ກັບນ້ອງລຳໄຍ. ເພາະວ່ານອນນຳເດ້ ນອນຍຳ ນອນນຳ ປ້ອນເຂົ້າ ກະຢ່າເພິ່ນກັບເມືອຫາພໍ່ ເພິ່ນກະດີໃຈນຳ. ໃຄກວ່າຫຼືແບບຢູ່ພີ້ ຢູ່ລັບໆລໍໆ ຈັກເປັນແນວໃດ ຈັກຄິດແນວໃດ ຈັກປະກັນຫຼືວ່າບໍ່ປະ. ຕ່າງຄົນຕ່າງບໍ່ໄດ້ຄຸຍ ບໍ່ໄດ້ຕິດຕໍ່ກັນເນາະ. ແມ່ນ. ເອີ. ແມ່ນແຫຼະ ຕັ້ງແຕ່ ດຽວໄປເອົານ້ຳມາຄ້າງກ່ອນເດີ. ໂດຍ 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 ໂດຍ. ພີ່ນ້ອງເອີຍ ນ້ອງແຕເພິ່ນກະຖືວ່າຕັດຄື້ນເຕີບໄປແລ້ວ ພີ່ນ້ອງເອີຍ. ບັນຍາກາດທີ່ເຄີຍມີເດັກນ້ອຍເນາະ ເຄີຍມີຄົນປາກຄົນເວົ້ານຳ ເວົ້າງ່າຍໆຊະ. ແຕ່ພໍນ້ອງລຳໄຍເພິ່ນກັບເມືອ ກະມີການເຫງົາແດ່ຈັກໜ້ອຍ ພີ່ນ້ອງເອີຍ. ໂຕ ກໍຖືວ່າພາບບັນຍາກາດກໍຊິເຫງົາຕ່າງຈາກແຕ່ເກົ່ານະ ຫຼາຍເຕີບໄດ໋ນີ້ ພີ່ນ້ອງເອີຍ. ບໍ່ແມ່ນໄດ້ວ່າທຳມະດານະ ພີ່ນ້ອງເອີຍ. ເນື່ອງຈາກນ້ອງຕຸກມາຢູ່ກໍ 15 ມື້. ສະບາຍດີເດີ. ຕົ້ມໝີ່ກ່ອນບັດນີ້. ກິນໜຶ່ງເຂົ້າໜຶ່ງນ້ຳເດີ. ນ້ອງເພິ່ນແຫຼະ ບາດນີ້ກໍໄດ້ ພີ່ນ້ອງເອີຍ. ແງກແງກໄປແລ້ວ. ແຕ່ກ່ອນບັດນ້ອງຕຸກພໍໄດ້ຊ່ອຍແດ່ຊັ້ນນະ. ໄປເກັບຜັກບົ້ງ. ໂອ້ ໄປນຳບໍ່ ນຳເຮົາເດ້. ໄປເກັບຜັກບົ້ງ ເກັບຜັກບົ້ງ. ຮະ ໂອ້ ສະບາຍດີ ສະບາຍດີ. ໂດຍ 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 ໂດຍ. ພ້ອມກັນກັບທາງບ່າວບອດເນາະ ຊາແນວເນາະ. ຄົນຫຼໍ່. ໂອ້ ບໍ່ຈິດເລີຍ ມີເງິນເຕີມນ້ຳມັນ. ໂອ້ ບໍ່ຈ່ອຍຍັງໄດ້ບໍ່? ແມ່ນ ເອົາແລ້ວ ຍ່ອງຢູ່ກັນນະວ່າຊັ້ນ. ໂດຍ ໂດຍ ໂດຍ. ໂອ້ ຜັກບົ້ງເພິ່ນກໍມີແຕ່ຫຍ້າເນາະນີ້. ປູກໃໝ່ ປູກໃໝ່ ຊິໄດ້ເສຍຖິ້ມແລ້ວ. ມັນບໍ່ແຈ້ງເນາະ. ແມ່ນ ໆ ໄກ່ໄດ້ມາຕອດກິນໃບມັນນີ້ ໄກ່ແມ່ລູກອ່ອນນະ. ບໍ່ເສຍຖິ້ມກໍໄດ້ ເຮົາລົກຫຍ້າເນາະ. ແມ່ນ ລົກຫຍ້າກັບ ລົກຫຍ້າອອກ ຜັກນີ້ເຮົາກໍສາມາດ ມັນກໍແຕກອອກອີກໄດ້ນ້ອງເຕີຍ. ແລ້ວມັນກໍປົງຜັກຫົມ ເກັບເອົາແມ່ບ່າວບອດ. ບໍ່ ເຮົາຢາກໃຫ້ມັນແຕກຍອດຢູ່. ຄັນເກັບນີ້ແຕກໜໍ່ໄດ້ນີ້ ຜັກຫົມນີ້ເນາະ. ເບິ່ງ ຂ້ອຍຊິເກັບເອົາໄປໜຶ້ງນີ້. ເກັບຢູ່ໃດ? ລອງເບິ່ງ ກົກໃຫຍ່ພຸ້ນ ໄປເກັບເອົາແດ່ໃຫ້ມັນແຕກ ເກັບໃຫ້ມັນແຕກຫັ້ນນະ. ອ່ອນ ຕັ້ງແຕ່ປະໄວ້ໂລດ ເກົ່າເບິດ ເບິດເທົ່ານີ້ບໍ່? ຍັງຫຼາຍເຕີບບໍ່? ຜັກບົ້ງນີ້ ເຫງົາມັນນີ້ນະ ເຫງົາມັນນີ້ ເຫງົາມັນຫຼາຍຢູ່ບໍ່? ແມ່ນເບິດ. ຄັນເຫງົາມັນຫຼາຍນະ ມັນຕິດຂະໜາດນີ້ນະ ເຮົາລົກຫຍ້າອອກນ້ອງເຕີຍເອີຍ ພໍໄດ້ລວກກິນໄດ້ເນາະ. ພໍໄດ້ຕົ້ມໃສ່ໝີ່ນີ້ກໍຖືວ່າຄັກຢູ່ໄດ໋ລະ. ຜັກບົ້ງເນາະ. ບັດຊ່ວງນັ້ນຜັດແພງໄວ້ ຜັດມີຮົ້ວ ຜັດງົວມາກິນ. ໂອ້ຍ ຖືວ່າມີງານໃໝ່ເດີ ເດີນ້ອງເຕີຍນີ້ເດີນີ້. ວ່າງໆພາກັນບອກຜົວນຳ ລົກອັນນ່ານີ້ອອກ ມັນຈັ່ງໃກ້ກວ່າເຮົາເສຍຖິ້ມໄດ໋. ຄັນເຮົາເສຍຖິ້ມນີ້ ເພື່ອເຮົາຊິປູກໃຫຍ່ຊ່ຳນີ້ກໍບໍ່ແມ່ນງ່າຍອີກເນາະ ບ່າວບອດ. ແມ່ນແລ້ວ ຂ້ອຍເວົ້ານີ້ ຖືກ ຖືກ 100%. ອັນນີ້ຄືເວົ້າຄວາມຈິງ ໆ. ໄດ້ກົກໃຫຍ່ໄດ້ບ່າວບອດ ໄປຫັກເອົານີ້. ພໍແລ້ວ. ຊິເອົາບໍ່ນີ້ບ່າວບອດ? ຫື? ຊິເອົາເມືອລວກກິນບໍ່? ຊິເອົາເມືອເດັດໃຫ້ມັນປົ່ງຊ່ອຍນ້ອງນີ້ແຫຼະ. ຊິເອົາເມືອລວກກັບແຈ່ວປາລອງ ເບິ່ງ ໃຫ້ນ້ອງເພິ່ນແດ່ຊັ້ນ. ຫຼືວ່າເຈົ້າຊິລົກຫຍ້າບໍ່ເດນີ້? ບໍ່ແລ້ວ ໄວ້ໃຫ້ນ້ອງເພິ່ນແລ້ວລົກ. ບໍ່ໃຫ້ນ້ອງເພິ່ນ ໄວ້ໃຫ້ນ້ອງເພິ່ນລົກຊະເນາະ. ແມ່ນ. ຢາກລົກກໍລົກໂລດ. ເວລາຕອນແລງມື້ນີ້ພໍໄດ້ໃຫ້ເພິ່ນມີວຽກເຮັດຫັ້ນນະ. ໃຫ້ພວກເຮົາໄປປູກໃໝ່ ເພື່ອຊິໄດ້ກິນອີກ ພໍແຮງອີກ. ອັນນີ້ນະ ຄັນເຈົ້າລົກຫຍ້າແລ້ວຍາມຝົນ ມັນປົ່ງຫຼາຍແຮງໃດ໋ຜັກນີ້. ມັນບໍ່ຄືຜັກອື່ນບໍ່? ແມ່ນ. ຜັກບົວຜັກຫອມໄປ ເປື່ອຍໄປເນາະ. ຄັນລົກອັນ ເພາະວ່ານ້ອງແຕນີ້ມັກໃສ່ຕົ້ມໝີ່ຄືຫຍັງນີ້ ເວລາຕົ້ມທຸກຄັ້ງຕ້ອງມາເກັບທຸກຄັ້ງ. ມາ ພໍແລ້ວ. ຂ້ອຍເຫັນນະ. ໄດ້ບໍ່? ອ້າວ ຕົ້ມໝີ່ໄປຊັ້ນ ໝີ່ທີ່ບ່າວຊື້ມາໃຫ້ນັ້ນລະຫວາ? ແມ່ນ. ພໍໄດ້ກິນຢູ່ເດ້ເນາະ. ແມ່ນ. ໂອ້ ບໍ່ແສນເຮັດຫຍັງອັນນັ້ນນະ ເປັນອີ່ຫຍັງກັນນະ? ຄິດຮອດນ້ອງຕຸກບໍ່? ນັ່ງເຫງົາ ນັ່ງເຫງົາຄິດຮອດນ້ອງຕຸກຫັ້ນແຫຼະ. ແຫ້ງແລ້ວບໍ່ເນາະ? ເຮົາຊິໄປລ້າງຜັກຢູ່ໃສບັດ ມັນຍັງບໍ່ແຫ້ງຢູ່. ມາຫຍັງ? ວາງເທແລ້ວ ຕ້ອງໄດ້ໄປລ້າງຢູ່ພຸ້ນ. ເບິ່ງໆໆ ໄປບ່າວບອດ ໄປລ້າງຜັກຢູ່ພຸ້ນ. ຢູ່ໃສ? ເຮືອນໜຸ່ມໂອ. ໂອ້ຍ ໄກແທ້ບາດນະ. ເອົາໄປ. ຄືບໍ່ໂຍງເອົາແນວນີ້ ມັນແຫ້ງແລ້ວນະມາ. ຍັງ ແຫ້ງແລ້ວບໍ່? ແຫ້ງແລ້ວບໍ່? ໂຍກໄດ້ແລ້ວນະນ້ອງແຕ. ເທພື້ນແຕ່ເວັນພຸ້ນ. ໄປ ແຂກໄດ້ກະລຸຍ ບໍ່ໄດ້ໃສ່ເກີບເດ້. ບໍ່ຖືຮອດເກີບຊ້ຳເດັກນ້ອຍ. ບໍ່ ໃສ່ເກີບແລ້ວແບບເຮົາຍ່າງ ຈັກມັນເປັນຈັ່ງໃດ. ອັນນີ້ຄືປູນເດື່ອຫັ້ນບໍ່? ແມ່ນ. ນ້ອງບອຍເພິ່ນເທ ຄືຢູ່ໃນກວ້າງຢູ່ນີ້ ເຫັນບໍ່? ໃຫ້ຄົວໃຫ້ຊ່າງເພິ່ນເຮັດຢູ່ໄດ໋ລະ. ເພິ່ນອອກກະໄດ້ກະເສຍເງິນເດ້ຈັກໜ້ອຍເນາະ. ໂອ້ ມີຮອຍມາ. ກະຊະ ເອົາ ຈັດການ. ອ້າວ ຂ້ອຍເດັດຜັກຂົມຂ້ອຍນະ. ຫັ້ນເດ້ ເອົາກົກອັນນີ້ ລວກກິນເນາະ. ຂ້ອຍເດັດແລ້ວ. ຍັງກົກໜຶ່ງ ມັນໃຫຍ່ເດັດອັນນີ້ນະ. ໂອ້ ປາໃຫຍ່ແລ້ວອັນນີ້ເນາະ. ເພື່ອໃຫ້ມັນ ຍັງບໍ່ໄດ້ເກືອເດ້ຕອນແລງ. ປົ່ງພີ່ນ້ອງ ນ້ອງແຕ່ບໍ່ໄດ້ຈັກເທື່ອ ຈັກໜ້ອຍເປັນດອກແຮງແລ້ວ. ມັນສວຍເທົ່ານີ້ແຮງຫຼາຍບໍ່ບອດ. ເຮີ້ຍ ບໍ່ໄປໃສ ໃຫ້ເພິ່ນເກືອບໍ່ເດີ ເຈົ້າຊິເກືອນີ້. ໂດຍ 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 ເກັບໜຶ່ງເດີປ້າເດີ. ເຈົ້າກໍໄດ້ ຢ້ານບົ້ງກິນ ບໍ່ແມ່ນຫຍັງດອກ. ມັນງາມແທ້ໆ ແບບຕອນເຮົາໜຶ້ງເດ້ ລຳມັນນະຫວານໆ. ແມ່ນບໍ່ ເຈົ້າຊິໜຶ້ງບໍ່? ເອົາ ເອົາໂລດເຈົ້າ ເຮົາຕົ້ມນີ້. ເອີ ມື້ວານນີ້ເດ້ ເພິ່ນ ໄດ້ຫຍັງ? ເດັດໃຫ້ຜັກບຸ້ງແດ່ ບໍ່ບອດ ເພິ່ນເອີ້ນ. ໄດ້ຫຼາຍແລ້ວລຸງ ຂອບໃຈຫຼາຍໆ. ໄປເດີ ອັນນີ້ເດ້ ຮະ ມັນໜໍ່ຜັກບົ້ງ ກູບໍ່ດື້ຕັດໃຫ້ລາວເດ້ ມຶງກໍໄດ້. ໄປ ໄປ. ພໍແລ້ວ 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 ໄດ້ແລ້ວ ມື້ໂອກາດໜ້າ ໂອກາດໜ້າກັນ ຂອບໃຈຫຼາຍໆ ປ້າເອີຍ. ໄປພີ່ນ້ອງເອີຍ. ໂອ້ຍ ແຕ່ຄາວນ້ອງຕຸກຢູ່ນີ້ຄືຊິແບບຫາເຮັດກິນໃຫ້ເອື້ອຍເດ້ນີ້ເນາະ. ຫຼາຍຄົນເຮັດບັດຄືວ່າອີກແບບໜຶ່ງໄດ໋ພີ່ນ້ອງເອີຍເນາະ ຜູ້ໜຶ່ງເຮັດອັນໜຶ່ງບັດແລ້ວໄປ. ເຮົາວ່າເບິ່ງ ເຮົາເຂົ້າໄປເອົາໝີ່ກ່ອນ ແລ້ວມັນດັງໂພດບໍ່? ນ້ອງເພິ່ນຄືໃສ່ນ້ຳໜ້ອຍແທ້ນີ້ ບ່າວຈິດ. ມັນບົກບໍ່ ຫຼືວ່າເພິ່ນເຄີຍແນວນີ້ບໍ່? ແຂນໆ ມັກແຂນ ໆເນາະ. ວ່າແຕ່ບັນຍາກາດກໍເຫງົາຫຼາຍເຕີບເນາະ. ເຕີບແລ້ວພີ່ນ້ອງເອີຍ. ຖືວ່າຢູ່ໃນຄ່ອຍຄ່ຳຍາມແລງ ບັນຍາກາດຫຼັງຈາກວ່ານ້ອງຕຸກກັບບ້ານເດີພີ່ນ້ອງເດີ. ເປັນແນວນີ້ແຫຼະເນາະ. ເຮົາເອງກໍດຽວຖາມໄຖ່ນ້ອງໆເພິ່ນ ຄລິບນີ້ເຮົາກໍຊິໄດ້ກັບບ້ານກັບຊ່ອງຄືກັນພີ່ນ້ອງ. ມື້ອື່ນເພິ່ນຈັ່ງໄດ້ພົບກັນໃໝ່. ແຊບໄດ໋ນີ້. ໂຕນີ້ເປັນ ຍຳໆ ໄອ້ຊື້ມາຫັ້ນບໍ່? ມັນເປັນຍີ່ຫໍ້ຫຍັງ? ສຸກີ້ເນາະ. ສຸກີ້ ມີໜ້າເພິ່ນເປັນຄົນຊື້ດອກ ບໍ່ໄດ້ອັນນັ້ນ. ຍຳໆ ເປັນສຸກີ້ ຈຳໂບ້ ຈຳໂບ້. ເບິ່ງໄປພີ່ນ້ອງ. ຖາມນະ ແສນປາຍ ແສນກວ່າພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ ໝີ່ໄທມັນກໍແນ່ນອນຢູ່ແລ້ວ. ຂອງແທ້ແບບ ບ່າວບອດມາທວງນ້ຳເຈົ້າຄືໜ້ອຍແທ້ວ່າຊັ້ນ. ລາວຊິຕົ້ມຫໍ່ດຽວບໍ່? ເອີ ເນາະ. ເຮັດໄປ ພີ່ນ້ອງເອີຍເນາະ. ຮ້ອນແດດເນາະ ປະມານນີ້ແຫຼະ. ໄປຫາບ່ອນຈູໄດ້ ເອົາໄປມາພີ້ໄດ້ນີ້ ບ່ອນໜຶ້ງເຂົ້າ ຄືຢູ່ໄດ້ເນາະເຮີ້ຍ. ຄິດວ່າໝ່ອງໃດໝ່ອງໃດກໍໄດ້. ມັນໃກ້ຫ້ອງນ້ຳນີ້ບໍ່ເປັນຫຍັງບໍ່ວະ? ໂອ້ຍ ມັນຖືກອ້າຍໄຟແກັດຕຸ້ມເດ້. ແມ່ນບໍ່ ບ່າວຈິດ? ເອົ້າ ດີເດ້ ມາດັງຢູ່ພີ້ຄັກກວ່າຂ້ອຍວ່າ. ອັນນີ້ກໍຄັນບໍ່ຈິດເອົາເບິ່ງໃນຢູທູບ ເຂົາເຈົ້າເອົາແກັດອັນນີ້ເດ້ ມັນເປັນແກັດເດ້ອັນນີ້ນະ. ມັນດັງຢູ່ພີ້ ຕັ້ງຢູ່ພີ້ນະ ເໝາະເລີຍ. ມັນບໍ່ໄດ້ບອກໄວ້ ໄປດັງພຸ້ນ. ແມ່ນເນາະ. ເອີ ຕາມເບິ່ງນະ ຫາກຕາມແຕ່ເຈົ້າສະດວກແລ້ວເນາະ. ບໍ່ ນີ້ກໍໂອເຄຢູ່ ຂ້ອຍວ່າໂອເຄຢູ່ນີ້. ນີ້ຢູ່ ເດ້ ອ້າຍບອຍນັ້ນຢູ່ເກືອ ປາ ໄປເກືອປາບໍ່? ເບິ່ງດີກວ່າ. ຍັງບໍ່ໄດ້ເກືອບໍ່ນີ້? ທັກທາຍສະບາຍດີ. ເບິ່ງກ່ອນ ມັນຊິໂຕໃຫຍ່ສ່ຳໃດພີ່ນ້ອງເອີຍ. ເຖິງເວລາເກືອປູເກືອປາເດີ ບາດນີ້ກໍ ເບິ່ງກ່ອນ ຮຽບຮ້ອຍແລ້ວໃດ໋ ປ່ອຍຮຽບຮ້ອຍ ປາໃດ ຂັງຮຽບຮ້ອຍ. ໂຫດອີ່ຫຼີບໍ່ຈິດ. ຍັງແຕ່ບ່າວຄຳກັບບ່າວຈອຍ. ບ່າວຄຳນີ້ເຮັດແລ້ວ ບ່າວຄຳນີ້. ເຮີອອກນະ ອັນຜ້າຢາງນີ້ຊິເບິ່ງໃຫ້ມັນເປັນແປ້ນນີ້. ເປັນແປ້ນເນາະ. ບໍ່ຈິດຮຽບຮ້ອຍແລ້ວ ບໍ່ຈິດນະ. ໂອ້ຍ ຫາກະປ່ອຍ ຫາກະແລ້ວມື້ວານນີ້. ໂອ້ ບ່າວຈອຍ ບ່າວຈອຍໂທມາ ບາດນີ້ພີ່ນ້ອງເອີຍ. ໂອ້ ເປັນໄດເຮົາ? ໃຈເຢັນ ໆ. ຮຶບ ຢ່າເຂົ້າເດີ ຂ້ອຍຊິເບິ່ງຄັກ. ໂອເຄ ຈັດໄປນ້ອງບອຍ. ເອົາເຮັດໄດ້ນີ້ເຫລອ? ເອີ້ນມັນບໍ່ນະ? ເອີ ວ້າວ ໂອ້ ໂຫ ຮູ້ສຶກໃຫຍ່ ໃຫຍ່ໄດ໋ນະ. ໃຫຍ່ແລ້ວ ສີຜິວກໍປ່ຽນໄປເບິດລະ. ສ່ຳໂປມືນີ້ໄດ໋ນີ້. ກວ່າ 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 ກວ່າບໍ່? ໂຕໃຫຍ່ສ່ຳໂປຕີນແລ້ວກໍຍັງມີກໍບໍ່ຈັກນີ້. ສ່ຳໂຕມືເນາະ ສ່ວນຫຼາຍ. ນ້ຳນີ້ຍັງບໍ່ໄດ້ປ່ຽນຈັກເທື່ອເດ້ ນີ້ໆໆ ໂຕໃຫຍ່ນະ ສ່ຳໂປຕີນນະ. ໂຕໃຫຍ່ມັນຊິຢ່າງອັນຫຼັກບໍ່? ໃຫຍ່ແລ້ວນີ້ເນາະ. ຢາກວ່າເບິ່ງທາງນັ້ນກໍໄດ້. ມື້ອື່ນໄປເບິ່ງເດີ ປາເພິ່ນ. ໂອ້ ເຊົ້າແລງເກືອແລງບໍ່ນ້ອງ? ຊົ້າແລງ ເຊົ້າແລງ. ໃຫຍ່ແລ້ວບໍ່? ໃຫຍ່ເດ້ນີ້ ໂອ້ ໂຕໃຫຍ່ນີ້. ແດດສ່ອງ ເບິ່ງຄົນວ່າ. ອັນນີ້ໂຕໃຫຍ່ນະ ນັ້ນນະ ເຫັນບໍ່? ໃຫຍ່ແລ້ວນີ້. ໃຫຍ່ຄືກັນ ໃຫຍ່ຄືກັນ. ເດືອນໜຶ່ງກໍໄດ້ປີ້ງແລ້ວນີ້. ອີກເດືອນໜຶ່ງເນາະ. ໃຫຍ່ໄວອີ່ຫຼີເນາະເຮີ້ຍ. ເປັນຈັ່ງໃດ? ບໍ່ ບອດເລີ່ມແບບວ່າ ໂອ້ຍ ເມື່ອຂຸດກໍເມຍ. ຂ້ອຍຢາກລ້ຽງຢູ່ໜອງປາ. ແລ້ວ ເພິ່ນຢາກໃສ່ໜອງ. ປະມານພັນເດີ. ຮະ? ປະມານພັນປາຍ. ພັນໂຕບໍ່? ງົບ 1,000 ບາດ. ໃຊ້ງົບມາແມ່ນ. ເອີ ໃຊ້ງົບປະມານ. ປໍ ໂຕນະ ໃຫຍ່ຂະໜາດມື້ນີ້. ໃຊ່ນະ. ບໍ່ຈິດເດີ ບອກວ່າຊື້ຜ້າຢາງນີ້ 300,000. ສົມມຸດວ່າຄືຊ່ຳນີ້ໄດ໋. ແມ່ນໆ ຊ່ຳນີ້ເນາະ. ຊື້ປາກໍ 300,000 ນະ. ກໍຫົກແລ້ວເນາະ. ຊື້ຫົວອາຫານກໍ 300,000 ນະ. ເກົ້າ. ແມ່ນ ກໍຄືເກືອບລ້ານ. ພັນປາຍ. ວ້າວ 1,400. ປະມານນີ້ໃນງົບນະ ແຕ່ວ່າກໍ ແຕ່ວ່າຫັ້ນກໍຄຸມຕ້ອງຂຸດເອງບໍ່? ຂຸດເອງໄດ໋. ແມ່ນແລ້ວ. ເອີ ໃຫ້ໄວດີເນາະ. ຂ້ອຍຢາກຊື້ໄປປ່ອຍໃສ່ໜອງຂ້ອຍນະດຽວນີ້. ບໍ່ຢູ່ນະ ປາດຸກນະ. ເຮົາຂັງໄວ້ໄດ໋ ບໍ່ຢູ່ບໍ່? ເພາະວ່າທາງນ້ຳເຂົ້າມັນມີທາງດຽວໄດ໋ ຄັນມັນບັດສູງບາດ. ກໍເອົາ ກໍໜ້າຈະ ຕ້ອງສ່ຽງ ສ່ຽງ ເຫຼືອ ໄປຢູ່ ແຕ່ກໍເຫຼືອແຫຼະ. ໄປ ບໍ່ເບິດດອກ. ກັບປາດຸກນີ້ໄປ ປາດຸກນີ້ ປາດຸກຂ້ອຍປີກາຍນີ້ ປາດຸກຂ້ອຍຍັງຫຼາຍ ປີກາຍປ່ອຍໃສ່ໜອງນະ ບໍ່ໄດ້ກິນພໍມື້ນະ. ຈົນວ່າຕັກຂຶ້ນມານີ້ຈົນເປັນຖ້ວຍ ຊ້ອນນີ້ກໍມີແຕ່ປາດຸກແລ້ວ ບັດບໍ່ຢູ່ເດ້ ບໍ່ ບໍ່ເຫັນຈັກໂຕບໍ່? ລ້ອມບໍ່? ຮະ? ລ້ອມຢູ່ບໍ່? ບໍ່ໄດ້ລ້ອມ ວ່າຄັນສູງຄືເວົ້າ ລາວເວົ້າຫັ້ນແຫຼະ. ສູງ ທາງດຽວແລ້ວ ເຂົ້າ ທາງເຂົ້າ ທາງນ້ຳນະເຂົ້າທາງດຽວ ທາງອອກກັບທາງເຂົ້ານະ. ສ່ວນຫຼາຍ ທາງບໍ່ຢູ່ ມັນໄປນຳໝູ່ ມັນໄປພ້ອມຝົນຕົກຊະເນາະ. ບືນເພິ່ນນີ້ນະ ປາດຸກນີ້ນະ ບືນຈົນເບິດເມືອກ. ເຈົ້າ ຝົນຕົກແລ້ວເຈົ້າຕ້ອງໄປນັ່ງເຝົ້າໂລດ ຖືແຫໂລດ ຕົວໃດອອກຊັດໃສ່ໂລດ. ຢ່າຂີ້ດື້ເດີປາດຸກນີ້. ແມ່ນ. ໂອ້ ຕົກກາງຄ່ຳກາງຄືນເດ້ຊັ້ນນະ. ຮະ? ໄຕ່ໄປ ວ່າເທື່ອຝົນຕົກກາງຄ່ຳກາງຄືນ ໃຜຊິໄປດູເຝົ້າເນາະ. ນັ້ນແຫຼະຄືບັນຫາ. ຄືຢູ່ໜອງຄັນຍາມປ່າຝົນຕົກນີ້ ໄຕ່ໄປໂຄ້ງອອກໄປນັ່ງຖ້າເພິ່ນເລີຍໄດ໋. ແບບນີ້ນີ້ມີເປີເຊັນຢູ່ ແບບນີ້ພີ່ນ້ອງເອີຍ. ເດ້ ໂຕໃຫຍ່ນະ. ເປີເຊັນຢູ່ ໂອເຄຢູ່. ນ້ຳແບບນີ້ພໍດີມັນໃຫຍ່ໄວ ຢ່າຟ້າວປ່ຽນອັນນີ້. ບໍ່ໄດ້ຟ້າວປ່ຽນດອກ. ຖືວ່າ ໂອ້ ມັນປ່ຽນເຮັດໃຫ້ດູດອອກບໍ່? ສະ ຊາແລ້ວເພິ່ນຜູ້ນີ້ ຄາສອງຄາໃສ່ແລ້ວ ບັດເອົາເຂົ້ານີ້ຄຶດເງາະເອົາບາດນີ້. ຫາເງິນເດີ ຫາເງິນຊື້ອັນນ່າ ໄດນະ ໄດນັ້ນເດ້ ມີ ຄືວ່າມັນຕ້ອງໃຊ້ໄຟຟ້າຕົວນັ້ນເນາະ. ໃຊ້ໄຟຟ້າ. ໂອ້ ຄັກເນາະ. ຄັກໃດ ເຫັນບໍ່ ຜັກອັນນີ້ ມັນ ບາງເທື່ອທີ່ມັນກິນຂີ້ຕະໄຄຢູ່ນຳໄຟຢາງນີ້. ຊື້ເອົາຈັກດູດນ້ຳກໍໄດ້ ບໍ່ຈິດ ຕິດທຶມດູດຈາກຖິ້ມເລີຍ. ຂອງບໍ່ຈິດນະ ຈັກດູດນ້ຳໄດ້ຂອງບໍ່ຈິດນະ. ເອີ ໃສ່ນ້ຳມັນຊື່ໆ ແປັບດຽວ. ບໍ່ຈິດຕ້ອງເອົາມາແນ່ໆ. ເຮົາຫໍ່ໃສ່ແຍງຫົວຕະໂປມັນເນາະ. ແມ່ນ ແລ້ວກໍປ້ອນລົງດູດບາດນະ. ໂອ້ຍ ໃຫຍ່ໄວດີເນາະ. ພໍດີອະນາໄມໄດ້ສະບາຍ. ແມ່ນ ຄັກຢູ່ພີ່ນ້ອງເອີຍເນາະ. ເຮົາແອບມັນກໍບໍ່ຕາຍ ມັນແຜ່ລະກົກອັນນີ້ ເປັນຈຸກໂລກນີ້ ມັນກໍຂຽວງາມເດ້. ມັນປັບນ້ຳ. ພີ່ນ້ອງເອີຍ ເອົາ ຄລິບນີ້ຂ້ອຍຊິໄດ້ກັບກ່ອນໄດ໋ຊັ້ນນະ. ໄປຊິກັບຄືກັນ ຄືຊິ ເມືອແຕ່ ມັນຄ່ຳແລ້ວ ບັດຊິເວັນແນວໃດ ຕາເວັນຕົກແລ້ວເນາະ ສາມີເນາະ. ສະບາຍດີ ສະບາຍດີ ເບິ່ງພີ່ນ້ອງເອີຍ ເບິ່ງປານ້ອງກໍໄດ້ ຂ້ອຍ 330 ໂຕ. ພີ່ນ້ອງເອີຍ ບັດນີ້ກໍຊິໄດ້ເວລາແລ້ວ ນ້ອງແຕເອີຍ ກັບແລ້ວ ອ້າຍກໍຊິກັບແລ້ວ. ເອົ້າ ແມ່ນຫຍັງຢູ່ໃນນີ້? ໝານ້ອຍ. ເອົາ ຕົກໃຈເບິດວ່າອັນລູກນາງຕຸກຍັງຢູ່. ເຄີຍເຫັນເດ້ ມັນຕີງໜ້ອຍນິ້ວ ໜ້ອຍນິ້ວ ມັນໝານ້ອຍນີ້ເນາະ. ກັບກ່ອນບາດນີ້ນ້ອງແຕເອີຍ ບາດນີ້ຈັ່ງໃດກໍໄດ້ ຢ່າໄຫ້ອີກເດີ. ແມ່ນໄດ້ຊິໄຫ້ໄປພຸ້ນນະ ມັນອົດບໍ່ໄດ້ບໍ່ພຸ້ນ ຫຼືວ່າຈັ່ງໃດ? ແບບເມືອກໍເມືອແປັບບາດດຽວນະ ຕອນເຊົ້າກໍບໍ່ເຫັນວ່າແນວໃດ. ໂອ້ ປຶບປັບແບບນີ້ບໍ່? ກໍຖືວ່າ ຫຼັງຈາກວ່າ ມັນປັບຕົວບໍ່ທັນເນາະ. ແມ່ນ ກັບບ້ານກັບຊ່ອງໄປແລ້ວ ນ້ອງແຕຮູ້ສຶກແນວໃດ? ຮູ້ສຶກແນວໃດນ້ອງໜຸ່ມກັບໄປແລ້ວ? ເປັນກະເວົ້າກະວິວ ກະເວົ້າກະວິວຢູ່ບໍ່ບາດນີ້? ເອົາແບບນີ້ ຂ້ອຍຊິແນະນຳໃຫ້ ວ່າ ບ່າວຈິດຜູ້ບໍ່ມີລູກມີເຕົ້າ ສາວເວລາຢູ່ເປັນໝູ່ກ່ອນຈົນແຈ້ງ. ເຍ້ ເອົ້າ ເອີ ມັນເພິ່ນໄດ້ຊະ ຢ່າເຮົາຜັດເມືອນຳລູກ ແມ່ນບໍ່ ເຈົ້າມັນຍັງລູກ ແມ່ນແລ້ວ ເຈົ້າລະລູກເມຍລະວ່າ ເອົາລູກມາອ້າງ ເອົາລູກມາອ້າງ. ແຕ່ລະຄືນນະບໍ່ໄດ້ແມ່ນວ່ານອນ ກອດລູກນະ ນອນກອດເມຍພຸ້ນ. ບໍ່ວ່າດອກ. ເອົາໆໆ ຈັ່ງໃດກະສູ້ໆເດີ. ສະບາຍດີ ສະບາຍດີ. ກັບປ່າໄດ້ມື້ນີ້ບໍ່ແຊນເອີຍ? ກັບປ່າໄດ້ມື້ນີ້. ວ່າບໍ່ຢູ່ຮອດ 3 ທຸ່ມບໍ່? ບໍ່ດອກ. ເຈົ້າ ຈັກໜ້ອຍບໍ່ເຈົ້າ? ຈັກໜ້ອຍພຸ້ນແຫຼະ. ຄັນຊັ້ນຂ້ອຍກັບກ່ອນເດີຊັ້ນນະ. ຈັກໜ້ອຍ ຈັກໜ້ອຍ. ເອົາໆ ມື້ໜ້າມື້ໃນຈັ່ງພົບພໍ້ກັນເນາະ. ພໍ້ກັນໃໝ່ມື້ໜ້າພຸ້ນແຫຼະ. ໂດຍ ມື້ນີ້ຄືຊິເມືອປ່າແລ້ວບັດນີ້. ແມ່ນໆ ມັນຄ່ຳໃດ ເພາະວ່າລູກເມຍຢູ່ເຮືອນຖ້າຢູ່. ເອີຍ ບໍ່ຢາກຢູ່ຄ່ຳມືດຫັ້ນນະ. ແຕ່ເກົ່າເດ້ຊະ. ແຕ່ເກົ່າຂ້ອຍບັດຊ່ຳນີ້ຂ້ອຍຈັ່ງມາ. ເອີຍ ເອົາໆໆ ແນວໃດກໍກັບກ່ອນເດີ. ໂອເຄ ສະບາຍດີ. ໂດຍໆ ສະບາຍດີ. ເອົາ ພີ່ນ້ອງເອີຍ ບາດນີ້ກັບກ່ອນ. ເດ້ ທາງນັ້ນກໍໄດ້ ໃຜກໍມານັ່ງເຕັມຢູ່ເຮືອນສາວເທືອງ ພີ່ນ້ອງເອີຍ. ຄືວ່າມາເຕັມຢູ່ນີ້ແທ້ນີ້. ຮະ? ແກະໝາກສີດາບໍ່? ສະບີດາຍ ສະບີດາຍ. ໂດຍ ໂດຍ ສະບີດາຍ ທາງນີ້ກໍໄດ້. ພາກັນເບິ່ງຫຍັງ ຫຸ້ມເບິ່ງຫຍັງນີ້ຫຼາຍແທ້? ຊິເບິ່ງຫຍັງ? ເບິ່ງສາວເທືອງເພິ່ນບຳລຸງ. ເອີຍ ນ້ອງໂອກໍໄດ້. ໂຕເນາະ. ອ້າວ ເບິ່ງດູດິ. ບຳລຸງຫຍັງລະ? ບຳລຸງຫຍັງລະ? ໄຟເບີບໍ່? ບໍ່. ຢ້ານວ່າບຳລຸງຫຸ່ນ. ບຳລຸງເບິດຄູ່ແນວ. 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 ຊ່າງເປັນ ຊ່າງເປັນ. ເປັນໃດແມ່ຕູ້ແກ້ວ ບາດນີ້ເຮືອນຊານງົວໄດ້ເຂົ້າຢູ່ບໍ່ ຫຼັງຈາກທີ່ຂ້ອຍເຮັດຮົ້ວໃຫ້ແລ້ວ? ຄັນໄຂມັນກໍເຂົ້າໂດຍລະກໍໄດ້. ເຈົ້າຕ້ອງໄດ້ອັດໄວ້ເດີບາດນີ້ ປ້າແກ້ວເດີ. ເອີ ອັດຊັ້ນນະ ເພິ່ນຊິວ່າແນວນັ້ນແນວນີ້ອີກເນາະ ແນວໃດກໍ ນັ້ນແຫຼະ ອັດແລ້ວ ຂ້ອຍເຮັດຮົ້ວໃຫ້ລະ. ຄັນສົມມຸດວ່າຂ້ອຍຢາກເຂົ້າ ຂ້ອຍໄຂເອົາເອງກໍໄດ້. ນັ້ນຄືກັນ. ຮະ ກັບກ່ອນບາດນີ້. ເຂົ້າບໍ່ເຫັນນະ. ຮະ? ເຮັດນີ້ກໍເຂົ້າ. ງົວບໍ່? ເອົາ ຂ້ອຍໄຂໜ້ອຍໜຶ່ງ ກໍຂຶ້ນນອນ ກໍເປັນຫ່ວງ. ເອົາ ເຈົ້າຕ້ອງອັດໄວ້ ຢ້ານງົວເຂົ້າໄປຫັກສ້າງ ບໍ່ແມ່ນຫຍັງດອກ. ຫັກນະ ນ້ຳກອກ. ບາດນີ້ຊິກັບກ່ອນເດີ ບາດນີ້ກັບກ່ອນເດີ. ມັນຄ່ຳແລ້ວ. ສະບາຍດີ ສະບາຍດີ. ກັບກ່ອນນ້ອງລິງ. ພີ່ນ້ອງເອີຍ ຢ່າລືມຖົງຜັກ. ຮະ? ໂອ້ ຜັກຊື້ນຳແມ່ຕູ້ປັນເວັນນີ້ບໍ່ນີ້? ຂອບໃຈເດີແມ່ຕູ້ປັນ. ໂດຍ. ເອົາໆໆ ກັບກ່ອນບາດນະ. ໂອເຄ ພີ່ນ້ອງ ຄລິບນີ້ກໍສ່ຳນີ້ແຫຼະເນາະ.